ອາກາດເຢັນໆ ນີ້ ຕູບນ້ອຍຄອຍຮັກເພິ່ນນີ້ເນາະ. ຂາຍຫຍັງແດ່ລະ? ຂາຍເຄື່ອງແບບປະເພດນ້ຳອັນນີ້ ແລ້ວກໍຂາຍຂະໜົມ ຂາຍເຂົ້າປຸ້ນ ເຝີ ເຂົ້າປຽກ. ອໍ ຂອງກິນສຸກເນາະ. ໂດຍ. ອັນນີ້ເປັນທ່ານ້ຳໄດ໋ນີ້ ຄົນແຂກຄົນກາຍໄປກາຍມາກະ ແມ່ ແຂກຄົນຫຼາຍຢູ່ບໍ່ລະ ຕອນນີ້ໄດ້ຂາຍດີຢູ່? ຫຼາຍແຫຼະ ມັນກໍຂຶ້ນກັບບາງມື້ ບາງມື້ກໍຫຼາຍ ບາງມື້ກໍໜ້ອຍ. ສ່ວນຫຼາຍກໍໄດ້ຂາຍຊ່ວງເພິ່ນ ຊ່ວງເພິ່ນ ມາຈອດເຮືອຫັ້ນເນາະ. ມາຈອດເຮືອກັບຊ່ວງເຮືອລົງຊິໄດ້ຂາຍ. ໄດ້ກ່ອນ. ຂາຍກັບໃຜ? ຂາຍກັບແມ່ບໍ່ລະ? ໂດຍ. ຂາຍກັບແມ່ເນາະ. ວຽກແຕ່ລະມື້ນີ້ໄປເຮັດຫຍັງນະ? ມັນກໍມີຫຼາຍໜ້າວຽກ ບາງມື້ຄັນວ່າໄດ້ຢູ່ເຮືອນກໍມາຂາຍເຄື່ອງຊ່ອຍແມ່ ບາງມື້ກໍໄປສວນ. ຄັນບໍ່ໄດ້ໄປສວນກໍມາຂາຍເຄື່ອງເນາະ. ໂດຍ. ສວນ ເຮັດສວນຫຍັງລະ? ສວນມັນຕົ້ນ. ສວນມັນຕົ້ນ. ໂດຍ. ໂອ້ ເຮັດສວນມັນເນາະເພິ່ນເນາະ. ກໍດຽວວ່າທຸລະກິດໄປລຸ້ງລະເຊົາເຮັດລະ ສວນມັນຍັງບໍ່ເຊົາເນາະ. ຍັງບໍ່ໄດ້ເຊົາເພິ່ນວ່າເນາະ. ໂອ້ ຍິ້ມງາມເນາະລາວເນາະ ຍິ້ມງາມເລີຍ. ເບື້ອງຫຼັງຖ່າຍທຳເນາະ. ເຫັນແຂ້ວມະແງພ້ອມເນາະ. ເອື້ອຍນ້ອງຈັກຄົນນີ້ນະ? ມີຫ້າຄົນ. ມີອ້າຍນຳບໍ່? ມີອ້າຍຜູ້ດຽວ. ອ້າຍຜູ້ດຽວ. ໂດຍ. ກາຍນັ້ນກະເອື້ອຍ ກັບນ້ອງ. ເອື້ອຍ ມີເອື້ອຍສອງຄົນ ມີນ້ອງຜູ້ໜຶ່ງ. ນ້ອງຜູ້ໜຶ່ງ ມີອ້າຍຜູ້ໜຶ່ງ. ນ້ອງ ອ້າຍຜູ້ໜຶ່ງ. ໂດຍ. ບັນຍາກາດແຄມນ້ຳເລີຍເນາະ ຕູ້ເພິ່ນນີ້. ໂອ້ ເປັນທ່າເຮືອເນາະທ່ານຜູ້ຊົມ. ສາລາພັກໃຈ. ເສຍດາຍອັນນ້ຳເປື້ອນເນາະ ຊ່ວງນີ້ເນາະ. ໂດຍ. ບໍ່ຊັ້ນນ້ອງຊິໄປພາໂດດນ້ຳ. ສິ້ນຮອດເອິກໄດ໋. ສິ້ນຮອດເອິກ ອາບນ້ຳໄດ້. ແຕ່ເກົ່ານີ້ອາບນ້ຳນີ້ ອາບນ້ຳນີ້ເລີຍບໍ່? ອາບນ້ຳລິນຫັ້ນແຫຼະ. ໂອ້ ອາບນ້ຳລິນ. ຄັນບໍ່ມີນ້ຳລິນຈະໄດ້ລົງນ້ຳເທີນ. ນ້ຳລິນກໍມີ ມີຂາດບໍ່ນ້ຳລິນກໍ? ມີ. ໂອ້ ຝົນຕົກບາງເທື່ອມັນບໍ່ມາ ມັນຕິດຂັດອັນນີ້ນະ. ໂອ້ ບາງເທື່ອວ່າມັນມີຂີ້ເຫຍື້ອມັນຫຍັງອັດ ແລ້ວກໍ ໂດຍ ໄດ້ຂຶ້ນໄປແປງໃໝ່ເນາະ. ກໍອາບນ້ຳເທີນບັດນີ້. ອາບນ້ຳເທີນກໍຕອນບໍ່ທັນເປື້ອນ ມັນເປື້ອນນີ້ກໍຄັນວ່າຈຳເປັນນ້ຳບໍ່ມາແທ້ໆ ຈຶ່ງໄດ້ລົງ ແບບເຮົາມາແຕ່ໄປເຮັດວຽກນັ້ນນີ້ແຫຼະ ບໍ່ອາບບໍ່ໄດ້. ຄັນວ່າຢູ່ເຮືອນນະຢ່າມັນ. ເຮືອນບໍ່ອາບເລີຍເນາະ ນ້ຳເນາະ. ຢູ່ເຮືອນບໍ່ອາບເລີຍ. ນອນເລີຍເນາະ. ນອນເລີຍ. ໂອ້ ແນວນັ້ນບໍ່? ເຄີຍມີບໍ່ແນວນັ້ນກະ? ເຄີຍມີ. ຄົນງາມ. ບັນຍາກາດມັນເຢັນໆ ແດ່ຈັກໜ້ອຍລະບໍ່ອາບ. ຄົນງາມເຮັດອັນໃດກໍບໍ່ໜ້າກຽດ. ເອົາ ແມ່ນຄວາມເພິ່ນເວົ້າລະ ເຮັດໃດກໍບໍ່ໜ້າກຽດເນາະ. ຄົນງາມໆ ໄປ ພາເຂົ້າໄປເບິ່ງຮ້ານນີ້ລະ ໄປ. ໄປ. ຍ່າງເຂົ້າໄປເບິ່ງວ່າເພິ່ນຂາຍຫຍັງແດ່ນີ້. ລາວແຫຼະ. ງວຍລາວເດ້ ບໍ່ແມ່ນງວຍຫວຽດເດ້. ແມ່ເຖົ້າ. ອັນນັ້ນຄົນລາວ. ຄົນລາວເບິດສາມເລີຍ. ເນາະ ເຮົາຍັງງົງຢູ່. ບໍ່ມີໃຜຫວຽດ ຈະເວົ້າຫວຽດ ບໍ່ມີໃຜເຂົ້າໃຈ. ແມ່ເຖົ້າ ມີເຫຼັກມີໂລ່ມາຂາຍບໍ່? ເອົາ ຫວຽດໄດ໋ອົງນີ້ເດ້ ເຫັນບໍ່? ເອົາ ຫວຽດໄດ໋ອົງນີ້. ຖາມຊື້ເຫຼັກລາວຊະ. ຜູ້ນີ້ຄືຫວຽດ ຜູ້ນີ້. ຫວຽດນັ້ນແຫຼະ. ບໍ່ແມ່ນ. ເຮັດຫຍັງຖຽງດຽວ ບໍ່ໃນຊ່ອງນັ້ນລະ. ເວົ້າກໍບໍ່ເຫັນ. ຄົງໂກຕຽນນີ້ ຄົງໂກຕຽນ. ອັນນີ້ລະຕຽນຍ່ຽວໆ. ອົງຫວຽດນະ. ອົງຫວຽດນະ. ໂອ້ ອັນນີ້ແຮງເຕັກແລ້ວ ພາສາຫວຽດຫຼາຍລິດໆເລີຍເພິ່ນນີ້. ສາວຂີ້ກະຕ່າຍ. ບ່າວຈ້ອຍນີ້ກະ ອັນເກີມ ມີແຕ່ອັນເກີມຫັ້ນແຫຼະ. ອັນກຶດບໍ່? ອັນເກີມເຢີ. ອັນເກີມ ອັນເກີມ. ໃຫ້ຢາກຫົວ. ບັດຊ່ວງບໍ່ມີເຮືອມາກໍມິດເນາະ ລູກຄ້າເນາະ. ຢູ່ຜູ້ດຽວຈົນຢ້ານ. ບໍ່ວ່າດອກ ມີເວລາພັກຜ່ອນເນາະ. ໄດ້ພັກຜ່ອນແລ້ວ ວຽກບໍ່ໄດ້ຫຼາຍເລີຍ ເຮົາບໍ່ໄດ້ເຮັດຊື່ໆ. ມີວຽກຫຍັງຫຼາຍ? ລ້າງຖ້ວຍ ລ້າງບ່ວງ ມ້ຽນຖ້ວຍເທົ່ານັ້ນ. ຖ້າຈັກໜ້ອຍມັນຄົນມາ ມັນຊິຫຍຸ້ງ. ຕອນແລງພຸ້ນອາກາດເຢັນຈັ່ງລ້າງ. 2 ໂມງແລ້ວນີ້ກໍໄດ້. ໂອ້ 3-4 ໂມງພຸ້ນ ອາກາດເຢັນໆ ພໍດີຈັ່ງລ້າງ. 3 ໂມງແລ້ວ ເຮືອມາຮອດກໍໃສ່ຖ້ວຍບາດນີ້. ລຸກມາກິນແລ້ວເນາະ. ເຂົ້າໃນບ້ານທ່ານ. ເຂົ້າໄປນະ. ຈະເປັນນອນ. ເວົ້າແນວນັ້ນແຫຼະ. ລຸກເຢັນຫັ້ນເນາະ. ໄປນອນ. ໂອ້ ນອນຖ້າ ເງິນໃຫ້ໄດ້ເງິນ. ໄປນອນ ເງິນບໍ່ທັນຈ່າຍແລ້ວ. ອ້າຍຕຸ້ຍຮອດແລ້ວເຮົາຈຶ່ງໂທຫາກໍໄດ້. ໂທຫາທາງເຟສໄດ້ ເຮົາບໍ່ໄດ້ມີເຟສ ມີແຕ່ເຟສ. ໄດ້ ທາງໃດກໍໄດ້ເບິດ. ໂທຫາທາງໃດກໍໂທຫາອ້າຍກໍໄດ້ ອ້າຍກໍໂທຫາທາງເຟສຫັ້ນ ອ້າຍກໍ ຈັກແລ້ວ ເຮົາຄືບໍ່ເຫັນເຟສເຈົ້າ ສາຍອ້າຍຕ້ອຍ ເຮົາກໍບໍ່ເຫັນ. ແນ່ ແນ່ ມີ ຄົນບໍ່ດັງນັ້ນແຫຼະ. ມີຜູ້ໜຶ່ງນະ ລາວເວົ້າໃນເຟສນະ ຄືດຽວເຮົາວ່າຈັກອັນໃດວ່າ ເພຈວິຖີສາວລາວ ເຫັນ ເພຈອ້າຍຈ້ອຍນະ. ບໍ່. ຄັນວ່າວິຖີສາວລາວລະຄືບໍ່ເຄີຍເຫັນຢູ່ ແລ້ວເຮົາກໍເຄີຍກົດເຂົ້າເບິ່ງ ແຕ່ເຮົາບໍ່ໄດ້ຕິດຕາມ. ວິຖີສາວລາວ ວິຖີສາວລາວນະ. ຊ່ອງອ້າຍຈ້ອຍເດ້ຊະ. ຈ້ອຍ ຈ້ອຍຊົນນະບົດລາວ. ທິບຈ້ອຍ ລາວ ລາວ ເງືອຍລາວ ເງືອຍລາວນີ້ ເງືອຍລາວ ລາວແດ່ ໂຫດຫວຽດແດ່ເນາະ. Yes. ຊ່ວງໜຶ່ງຫັ້ນນະ ອ້າຍຂາວ ຈັກອັນນັ້ນເຟສໃຜແຕ່ວ່າເປັນກະແສ ຫຍັງ ສື່ຂາວບໍ່ນີ້ບໍ່? ຂາວ ສື່ລິນ. ໂອ້ ສື່ລິນ ສື່ຂາວ. ແຕ່ເຮົາກໍຍັງບໍ່ຮູ້ທຳອິດວ່າຂາວ ຄືຂາວນີ້ສ່ວນໃຫຍ່ຈະມີແຕ່ຄົນ ໃນວົງການເນາະ. ມີແຕ່ຄົນ ເຂົາເອີ້ນວ່າຮູ້ຈັກແຕ່ລຸ້ນພໍ່ລຸ້ນແມ່. ຮູ້ຈັກແຕ່ລຸ້ນພໍ່ ຮູ້ຈັກລຸ້ນພໍ່ລຸ້ນເຮົາກໍ ເອົາ ເຈົ້າຮູ້ຕາມແມ່ເຈົ້າເດ້. ແມ່ເຈົ້າ ຮູ້ນຳພໍ່ນຳແມ່ເນາະ. ພະນັກງານນະ ເຂົາເອີ້ນຂາວ. ບໍ່ ພະນັກງານແທ້ໆມີແຕ່ຕຽງ. ຕຽງບໍ່? ແມ່ນ ເພາະວ່າເຮົາໃຊ້ຊື່ແທ້ຕຽງຄຳເດ້. ຊ່ອງໂຕວັນ ແຕ່ເຮົາຮ້ອງລະທິດຕຽງ ແຕ່ເຮົາຮ້ອງ. ໂອ້ ບໍ່ຮອດຈານເນາະ. ໂອ້ ຈັກຄົນເລີຍ. ດີແລ້ວບໍ່ເອີ້ນສຽງ ໝໍແກ້ວລະໄດ້ແຕ່ສຽງ. ໂອ້ ສຽງເດ້ ໄດ້ແຕ່ສຽງເນາະ. ໂອ້ ສຽງ ສຽງຍັງບໍ່ໄດ້ທິດ ສຽງແກ້ວເດ້ ຍັງບໍ່ໄດ້ທິດ ຍັງບໍ່ໄດ້ບວດດົນເດ້. ດົນແນວໃດ ໄປໜ້ອຍໜຶ່ງກໍຈົ່ມລະ. ໂອ້ ຫວຽດ ເງີຍຫວຽດ ເງີຍຫວຽດ ເງີຍ ເງີຍຫວຽດ ເງີຍຫວຽດ ແອມລະເງີຍຫວຽດ ເງີຍຫວຽດ ລີໂມລີເດືອກ ກົງໂກຕຽນ ກົງຫວຽດ ລາວ ແມ່ ຫວຽດລາວນີ້ເນາະ. ຊິນເຈົ້າ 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 ຊິນເຈົ້າຫັ້ນແຫຼະ ຊິນເຈົ້າ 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 ຊິເວົ້າຊິນເຈົ້າຕົກ ຊິນແຫ້ງເຈົ້າຕົກ. ນີ້ລາວເນາະ. ຄືບໍ່ແມ່ເຖົ້າ ຄືບໍ່? ລາວແມ່ ຜູ້ນີ້ ຜູ້ນີ້ ຜູ້ນີ້ໃກ້ໆຫຼານນະ. ລາວ ລາວ ລາວຫວຽດ ຫວຽດ ຫວຽດນາມ. ລາວ ລາວ ຊ່ວງພັກຜ່ອນ. ແຕ່ກ່ອນກໍຕຳເຂົ້າບໍ່ບ້ານນະ? ບໍ່ໄດ້ຕຳ ຕຳ ຂະເໝນ ເຂົາເຈົ້າຕຳເຮົາ. ເຈົ້າຕຳເປັນບໍ່? ບໍ່ທັນເນາະ ບໍ່ທັນເນາະນ້ອງເນາະ. ລຸ້ນນ້ອງທັນບໍ່? ເຮົາບໍ່ໄດ້ຢູ່ພີ້ຕອນໃກ້ຊິໃຫຍ່ ເຮົາມາຢູ່ພີ້ແຕ່ຕອນຍັງນ້ອຍ ບັດຮຽນ ປ.1 ແລ້ວ ປ.2 ປ.3 ປ.4 ປ.5 ແລ້ວໄປຮຽນຢູ່ທ່າແຂກ ແລ້ວຈົບ ປ.5 ແລ້ວຮຽນຕໍ່ ມ.1 ຈຶ່ງໄດ້ກັບມາພີ້ອີກ. ແລ້ວເຮົາກໍເລີຍບໍ່ໄດ້ຕຳ. ກັບມາ ຊວນໄປບ່ອນອື່ນ ຄຽດ. ຮ່ວມງານກັບຢູທູບເບີເມື່ອຍຢູ່ບໍ່? ເມື່ອຍເນາະ. ເມື່ອຍບໍ່? ເມື່ອຍແຫຼະ. ເມື່ອຍເນາະ. ສາມຄົນບໍ່ໄດ້ ມຸມນັ້ນ ມຸມນີ້ ມຸມນີ້ ມຸມນັ້ນຢູ່ເນາະ. ສາມຄົນກໍເວົ້າພ້ອມກັນກໍໄຄແດ່ລະບໍ່? ມີຜູ້ໜຶ່ງນະ ບໍ່ມັກພ້ອມກັນເນາະ. ຜູ້ຢູ່ທາງຫຼັງນະເນາະ. ຊຸມອ້າຍລະສະບາຍ ຫຼາຍສະໄຕລ໌ອ້າຍນີ້ ແນວໃດກໍໄດ້. ຢືມຄຳເວົ້າຂອງຄົນອື່ນມາເວົ້າບໍ່ນີ້. ກິນເຂົ້າທ່ຽງແລ້ວມື້ນີ້ນະ? ກິນແລ້ວ. ກິນແລ້ວ? ໂດຍ. ໂອ້ ກິນເຂົ້າກັບຫຍັງ? ເຂົ້າປຸ້ນ. ເຂົ້າປຸ້ນຄືກັນ. ໂດຍ. ເຂົ້າປຸ້ນ. ເຂົ້າປຸ້ນຮ້ອນນະເພິ່ນ. ເຮົາບໍ່ຮູ້ວ່ານ້ອງຂາຍເຂົ້າປຸ້ນນະ ເຮົາໄປກິນ. ໂອ້ ແທ້ຈິງ ແທ້ຈິງ ຢາກລອງຊິມເຂົ້າປຸ້ນເພິ່ນ. ແທ້ຈິງກໍຢາກກິນ ເຂົ້າປຸ້ນບ້ານເຮົານີ້ບໍ່? ບໍ່ ຕອນອ້າຍມາຊຸດກ່ອນຕະກີ້ເນາະ ຢູ່ເພິ່ນກໍມີແຕ່ສັ່ງເຂົ້າປຸ້ນຮ້ອນວ່າ. ໂອ້ ສັ່ງເຂົ້າປຸ້ນຮ້ອນ. ເຮົາເຄີຍກິນໄດ້ຢູ່ຮ້ານເກົ່າເພິ່ນ. ຮ້ານເກົ່າເພິ່ນ. ຜູ້ໃດເປັນຄົນເຮັດເຂົ້າປຸ້ນນີ້? ແມ່ບໍ່ ຫຼືເຈົ້າ? ແມ່ເຮັດ. ໂອ້ ເຈົ້າເຮັດເຄື່ອງຫຍັງຂາຍໜ້າທີ່ເຈົ້າຊະ? ເຮົາບໍ່ໄດ້ເຮັດຫຍັງ. ມີແຕ່ ມາແຕ່ວ່າ ມີແຕ່ຂາຍ ແບບແມ່ເປັນຜູ້ປຸງນ້ຳນັ້ນນີ້ໄວ້ຖ້າເຮົາມາ ແຕ່ເຮົາລວກເຮັດຂາຍນັ້ນ. ຈະເປັນສະໄຕລ໌ນັ້ນເດ້ເພິ່ນວ່າ. ຂາຍດີເລີຍເນາະ ລູກຄ້າກໍຫຼາຍຊ່ວງ. ໂດຍ ພໍໄດ້ຂາຍ. ສະແດງວ່າແຕ່ລະມື້ນີ້ຢູ່ແຕ່ໃນຮ້ານນີ້ເນາະ ເຈົ້າກໍເນາະ ບໍ່ໄດ້ໄປໄຮ່ໄປສວນ. ບາງມື້ກໍຢູ່ ບາງມື້ກໍໄປເລີຍ. ນັ້ນບໍ່? ໄປສວນປູກຫຍ້າຫວານເນາະ ປູກຫຍ້າ ຫຍ້າລູຊີ ຫຍ້າລູຊີ ເອີ້ນຫຍ້າຫວານ. ເດ້ ບ່ອນເຂົາເຈົ້າເຮັດຫົວຢູ່ເທິງ. ແມ່ນລະ ເອີ້ນຫຍ້າຫວານ. ຄືເຈົ້າໄປທາງນັ້ນບໍ່ເຊົ້ານີ້? ແມ່ນລະ ເຫັນລະ ສະໝາຍໄປທາງນັ້ນລະ. ເຮັດຫົວບໍ່ຄັກ ອັນນັ້ນງົວມັນເຂົ້າ ຫຼືໃດບໍ່ຮູ້. ໂອ້ຍເດີ ເບື້ອງຫຼັງການຖ່າຍທຳ ງົວມັນເຂົ້າແລ້ວ ຫຍ້າມັນບໍ່ມີ ແບບງົວມັນເຂົ້າມື້ລະ 10 ປາຍໂຕ 10 ປາຍໂຕ ມັນກໍກິນໝົດແລ້ວເນາະ. ເຮົາບໍ່ຮູ້ ບໍ່ໄດ້ໄປງ່ອຍເບິ່ງ ແລ້ວຈົນຍິນຄົນເວົ້າ ຈຶ່ງໄດ້ໄປງ່ອຍເບິ່ງ ແລ້ວມັນຈະກິນໝົດແລ້ວ. ໂອ້ ຕາຍແລ້ວເນາະ ເປັນຕາເສຍດາຍເດ້. ຜູ້ ພື່ອຊິປູກໄດ້ເນາະ. ຫຍ້າຫວານ ເອີ້ນຫຍ້າຫວານ ຫຍ້າລ້ຽງງົວ ຫຍ້າລ້ຽງງົວລ້ຽງ ໄປເມືອງທ່າແຂກກະດຸຢູ່ບໍ່ເຈົ້າກະ? ນາກາຍນີ້ກັບໄປດຸຢູ່ບໍ່? ໄປດຸຢູ່ນາກາຍ ແຕ່ຢູ່ທ່າແຂກລະບໍ່ໄດ້ໄປ. ບໍ່ໄດ້ຄ່ອຍໄປເນາະ. ໂດຍ ບໍ່ມີວຽກບໍ່ມີຫຍັງໄປ. ໄປແຕ່ເນື່ອງໃນໂອກາດບຸນຊ່ວງເຮືອ ຫຼືບຸນທາດ ບຸນສົງການ ບຸນປີໃໝ່. ໂອ້ ແນວນີ້ຈຶ່ງໄດ້ໄປ. ຈຶ່ງໄດ້ອອກໄປເນາະ. ໂດຍ ເພາະວ່າມັນກໍບໍ່ໄດ້ງ່າຍໆເດ້ ນັ່ງເຮືອອອກໄປເນາະ ແຮງໜ້າແລ້ງແຮງຊິເດີນທາງຍາກເນາະ ເພາະມັນຄາແກ້ງເດ້. ອາໄສອັນມີງານປະຈຳປີຈັ່ງເມືອເທື່ອໜຶ່ງ ໄປເທື່ອໜຶ່ງ. ແມ່ນ ເນາະ. ໄວລຸ້ນໃຊ້ຊີວິດຢູ່ພີ້ມ່ວນບໍ່? ແບບວ່າບໍ່ມີໄຟຟ້າເດ້ ອິນເຕີເນັດຫາກໍມີໄດ້ 2 ປີບໍ່? ປີກາຍນີ້ ປີກາຍນີ້ ເດືອນ 1 ປີກາຍນີ້ບໍ່ ປະມານທ້າຍປີ 2023. ໃນຊ່ວງທີ່ 2024 ນັ້ນແຫຼະ ຊ່ວງທີ່ບໍ່ມີສັນຍານເນັດນີ້ກະ ມ່ວນກວ່ານີ້. ມ່ວນຢູ່ບໍ່? ມ່ວນກວ່ານີ້ອີກ. ມ່ວນບໍ່? ໝູ່ຄູ່ເຂົາເຈົ້າອາໄສແບບໄປຫຼິ້ນນຳດຽວ ແບບໂດຍທີ່ບໍ່ໄດ້ໂທຫາດຽວນະ. ຊຸມື້ນີ້ແຫຼະ ໂອ້ ມີແຕ່ໂທຫາດຽວ ແລ້ວມັນຄືວ່າແບບຈືດຈາງໄປເລີຍ. ໂອ້ ສະແດງ ຕອນນັ້ນເລີຍ ເລີກໂຮງຮຽນມາແລ້ວນັດດຽວນັ້ນນີ້ ແບບໄປຫຼິ້ນຈຸດນັ້ນຈຸດນີ້ ແຕ່ດຽວນີ້ລະມີແຕ່ແຊັດ ມີແຕ່ໂທ ແລ້ວມັນບໍ່ຢາກ ກາຍວ່າຄວາມທັນສະໄໝເຂົ້າມາຄອບງຳອີກເນາະ. ໂດຍ ແຕ່ກ່ອນເຮົາໃຊ້ຊີວິດແບບພື້ນບ້ານເນາະ ຍ່າງໄປຫຼິ້ນນຳກັນຢູ່ຫັ້ນ ຫຼິ້ນນຳກັນຢູ່ນີ້ເນາະ. ລາວກໍມັກໄດ້ໃຊ້ຊີວິດແບບເດີມໆ. ໂອ້ຍ ຫຍອກ ຫຍອກ ຫຍອກແຕ່ບ່າວຈ່ອຍຜູ້ຢູ່ທາງຫຼັງນີ້ກັນເນາະທ່ານຜູ້ຊົມເອີຍ. ເຫັນນ້ອງລາວກໍຫົວໄດ໋ ນ້ອງລາວຫົວ. ໂອ້ຍ ໂອ້ ຂະໜາດປັບມຸມມັນຍັງ ເຮົາເວົ້າຮອດໃສເດ້ມື້ນີ້ ກີ້ນີ້ລືມແລ້ວເດ້. ເວົ້າເລື່ອງອັນໃຊ້ຊີວິດເນາະ ໃນບ້ານທີ່ບໍ່ມີໄຟຟ້າເຮີ້ຍ. ບ້ານທີ່ບໍ່ມີໄຟຟ້າ ແລ້ວກໍບໍ່ມີສັນຍານເນາະ. ບໍ່ມີສັນຍານເນາະ. ແຕ່ກ່ອນອາບນ້ຳໃສແຕ່ກ່ອນ? ອາບນ້ຳເທີນ. ອັນນັ້ນອາບນ້ຳນີ້ເລີຍເນາະ ນີ້ທ່ານຜູ້ຊົມນະ ນ້ຳນີ້ເລີຍໄດ໋ ລາວອາບແຕ່ກ່ອນ. ຫ້ອງນ້ຳຫ້ອງໃນກໍມີໄດ໋ເນາະນ້ອງເນາະ. ມີ. ຊຸມື້ນີ້ກໍຄັນນ້ຳນີ້ມັນບໍ່ເປື້ອນ ຍາມຝົນມັນບໍ່ເປື້ອນ ເຮົາກໍອາບນ້ຳນີ້ເນາະ. ອາບນ້ຳໃສຊະດຽວນີ້? ອາບນ້ຳລິນບໍ່? ອາບນ້ຳລິນ. ໂອ້ ຕໍ່ຢູ່ໃສນ້ຳລິນ? ຕໍ່ຢູ່ພູ. ໂອ້ ຕໍ່ມາເອງເລີຍ? ບໍ່ ນ້ຳລິນລວມໃນບ້ານ. ໂອ້ ກໍມາໃຊ້ນຳກັນ. ໂດຍ. ແລ້ວກໍດຶງແຕ່ນ້ຳລິນນະມາເຂົ້າຫ້ອງນ້ຳຕົວເອງບໍ່? ເຫັນເຂົາເຮັດນັ້ນນະ ກໍສະບາຍເນາະ. ກໍຮູ້ສຶກວ່າຈະເພີ່ມຄວາມສະບາຍເຂົ້າມາຫຼາຍສິ່ງຫຼາຍຢ່າງແລ້ວໃນໝູ່ບ້ານນີ້ ເຖິງຈະບໍ່ມີໄຟຟ້າ ອະນາຄົດຫຼາຍປີຕໍ່ໜ້າອາດຈະມີໄຟຟ້າ ແຕ່ຄົງຈະຫຼາຍປີອີ່ຫຼີແຫຼະເນາະ. ກັບເສັ້ນທາງ ເສັ້ນທາງກໍຄືວ່າແລ້ວ ມັນບໍ່ສາມາດຕັດໄປຮອດອັນນັ້ນໄດ້ທ່ານຜູ້ຊົມ ຮອດເມືອງໄດ້ ມັນໄກເດ້ 5 ຊົ່ວໂມງນັ່ງເຮືອນະ 5 ຊົ່ວໂມງນີ້ ເຮືອເຂົາເລັ່ງຊ້າເດ້ ເຂົາສະປີດຊ້າ. ຖ້າເຂົາເຈົ້າແບບມີເຮືອໄວໆໜ້ອຍໜຶ່ງກໍໜ້າຈະ ສະປີດໂບດ. ເຮືອນ້ອຍ ເຮືອສອງຈັກ ບ່ອນລົງໄປຮັບເອົາແຕ່ເຮືອໃຫຍ່ຂຶ້ນມານະ ປະມານ 2 ຊົ່ວໂມງປາຍກໍຮອດ. ໄປເອົາແຕ່ຢູ່ພຸ້ນເລີຍບໍ່? ທ່າເມືອງທ່ານາກາຍເລີຍບໍ່? ບໍ່ ເຂົາເອົາແຕ່ທ່າເມືອງນາກາຍປະມານ 3 ຊົ່ວໂມງ ແຕ່ວ່າແຕ່ເຮົາຊິອອກມາບ່ອນໄກໆ ແຖວບ້ານສົບອອນ ບ້ານໂພນສະຫວ່າງນີ້ແຫຼະ ມັນໄຄແດ່ ແບບປະມານ 2 ຊົ່ວໂມງ 2 ຊົ່ວໂມງປາຍກໍຮອດ. ແຕ່ຄັນວ່າເລັ່ງແທ້ໆລະຊົ່ວໂມງປາຍກໍຮອດແລ້ວນີ້. ໂອ້ ຄັນເລັ່ງໄວນະ ສະປີດເປັນ ຜົມນີ້ປິວເລີຍນະ ຜົມນີ້ເນາະ ສະປີດເດ້. ພໍພຽງແຕ່ຮູ້ຈັກນ້ອງລາວຄ່າວໆນີ້ກະຖືວ່າວິຖີຊີວິດຂອງເຂົາເຈົ້າກໍໜ້າສົນໃຈເນາະທ່ານຜູ້ຊົມ. ອີກຢ່າງກໍນ້ອງເພິ່ນນິໄສດີໃດ໋ທ່ານຜູ້ຊົມ ບໍ່ໄດ້ຄຸຍໃດ໋ ບໍ່ໄດ້ຂີ້ຄຸຍໃດ໋ ລົມນຳຊຸມບ່າວຈ່ອຍນີ້ຕະຫຼອດທ່ານຜູ້ຊົມ. ອີກຢ່າງກໍເຂົາບ່າວຕຽງຄຳນີ້ ນ້ອງເພິ່ນຮູ້ຈັກກັນຫຼາຍປີແລ້ວເນາະ. ບ່າວຕຽງຄຳເຄີຍຖ່າຍເພິ່ນຢູ່ບໍ່ແຕ່ກ່ອນກະ? ບໍ່ ບໍ່ເຄີຍ. ໂອ້ ຄືບໍ່ມາດັນລາວແດ່? ບໍ່ເຄີຍນ້ອຍ. ດັນບໍ່ໄດ້ ອ້າຍມີເມຍແລ້ວ ອ້າຍດັນບໍ່ໄດ້. ບໍ່ ມັນໝາຍເຖິງວ່າມາປຸກກະແສ ອໍ ນ້ອງຫັ້ນນະ. ບໍ່ເຂົ້າໃຈຄຳວ່າດັນ ວິຖີສາວງາມບ້ານປ່າເຮົານີ້ນະ. ອັນນີ້ຊ້າງເຜືອກຢູ່ໃນປ່າເລີຍເດ້ນີ້ເນາະ. ໂອ້ ຄັນຜູ້ໃດວ່າ ຄວາຍເຜືອກ ບໍ່ເອົານຳໄດ້ຕົວນັ້ນເດ້. ອັນນີ້ຖືວ່າຊ້າງເຜືອກເລີຍເນາະ ດອກໄມ້ໃນປ່າລຶກ. ອັນເຮົາເວົ້ານະ ຮ້າຍຂະໜາດໃດມື້ກີ້ນະ ຮ້າຍຂະໜາດໃດຄັນເຮົາເວົ້າ. ອັນນີ້ຕຽງບໍ່ກ້າຮ້າຍ ຈັກຊິຮ້າຍຫຍັງ ກໍສີສັນ. ໂອ້ ຮ້າຍເຮົາບໍ່ເຫັນບໍ່? ບໍ່. ໂອ້ ເປັນແນວໃດ ອັນມາເຫັນນ້ອງເທື່ອແລກ? ໂອ້ ປະທັບໃຈ ປິ້ງເລີຍແມ່ນບໍ່? ປະທັບໃຈ ພໍຢາກປະເມຍມາເລີຍແມ່ນບໍ່? ບໍ່ໄຫວ ໂອ້ ບໍ່ໄດ້ເດ້ ຕົວນີ້ເດ້ ຕັດອອກເລີຍ. ໂອ້ ຕາຍແລ້ວ ເຮັດໄດ້ ເວົ້ານີ້ກໍເວົ້າ ທີມງານນີ້ເວົ້າໄປທົ່ວທີບແລ້ວ ບໍ່ໄດ້ເດ້ເນາະ ນ້ອງໆເນາະ. ບໍ່ ເຮົາກະ ເວົ້າຫຍອກ ປະທັບໃຈໃນຕົວນ້ອງເພິ່ນ ເຮົາກະປື້ມຄົນໜຶ່ງຫັ້ນນະ ແຕ່ບໍ່ໄດ້ຄິດບອກວ່າແນວອື່ນ. ປື້ມແບບ FC. FC FC. ຍິນດີ. FC FC ເພິ່ນ. ໂອ້ ນ້ອງລາວໜຶ່ງມາມີຄວາມໜ້າຮັກ ເວົ້າມ່ວນ ເວົ້າ ຂາຍເຄື່ອງກໍເກັ່ງອີກເດ້. ຂາຍເຄື່ອງກໍເກັ່ງ ໂອ້ ເປັນແມ່ຄ້າ ຖືວ່າສົມບູນເລີຍເນາະ ລາວເນາະ. ເຈົ້າຍັງບໍ່ເຫັນຕອນລາວໄປຖາມໜີ້. ນີ້. ຄັນລາວໄປຖາມໜີ້ແຮ່ງຊິໂຫດເດ້ເນາະ. ແມ່ນ. ທວງໜີ້ດຸຢູ່ບໍ່? ບໍ່. ສ່ວນຫຼາຍເຂົາຈ່າຍສົດ. ບໍ່ມີໃຜຕິດເນາະ. ບໍ່ມີໃຜຕິດ ບໍ່ໃຫ້ຕິດ. ຜູ້ໃດກ້າຕິດແດ່? ຕິດບໍ່ໄດ້ເດ້ເນາະ. ຜູ້ໃດກ້າຕິດ? ໂອເຄ ທ່ານຜູ້ຊົມ ເລັກໆນ້ອຍໆ ນັ່ງຫຼິ້ນກັບນ້ອງເພິ່ນເນາະ. ຄລິບນີ້ກະກັບນ້ອງວາດສະໜາ ສາວງາມປະຈຳບ້ານໝາກເຟືອງ ເມືອງນາກາຍ ແຂວງຄຳມ່ວນ ທ່ານຜູ້ຊົມ. ນີ້ແຫຼະ ເພິ່ນວ່າຄັນບໍ່ອອກຈາກບ້ານກໍບໍ່ເຫັນຊາກເຟືອງງານິນ. ໃສ່ບໍ່ກ້າ ບໍ່ໄດ້ຂີ່ຊ້າງງາ ເພິ່ນວ່າ. ອໍ. ແມ່ນບໍ່? ຄົມໝົດລະ. ບໍ່ໝົດ ເຮົາບໍ່ ມັນ ຍັງຫຼາຍ ມີລິຂະສິດໃດ໋. ເອົາ ເວົ້າມາຕໍ່ເດີ ເວົ້າມາຕໍ່. ມີລິຂະສິດ. ບໍ່ແມ່ນທຳມະດາ. ບໍ່ລິຂະສິດແນ່ນີ້. ມີລິຂະສິດ. ຂໍຮ່ວມແມ່ນລິຂະສິດນະ. ທີ່ຈິງ ບ່າວຈ້ອຍມາງວດນີ້ນີ້ ເຈົ້າມາເທື່ອນີ້ນະ ເຈົ້າຍັງຊິຢາກມາອີກແທ້? ແນ່ນອນ ແນ່ນອນ. ແທ້. ຍາມໜາວເຮົາຍັງຊິຂີ່ເອົາລົດມໍເຕີໄຊມາພີ້ເລີຍ. ອໍ ຊິມາຄົນດຽວບໍ່ນີ້? ບໍ່ແຫຼະ ກໍມາກັບອ້າຍຈຽງຄຳນີ້ແຫຼະ. ດຽວມາຄົນດຽວກໍໄດ້. ພວກແມ່ເຖົ້າລາວຫ່ວງຫຼານສາວລາວ ລາວເຝົ້າ. ອາຍ. ເອີ ບິດຫ້ອຍຢ່າງນີ້ ແມ່ເຖົ້າຫ່ວງລູກ ຫ່ວງຫຼານສາວບໍ່? ແມ່ເຖົ້າມາເຝົ້າຄັກມາເຝົ້າແນ່ເລີຍ. ນັ້ນ ເຫັນບໍ່? ເຫັນບໍ່? ຂ້ຽວໄປວ່າ. ລາວບອກວ່າ ຜູ້ໃດປະຫຍັງໄວ້ຢູ່ໃນອັນນັ້ນນະ ໄປເອົາເດີ ລາວວ່າ. ໝວກ ໝວກ ໝວກລາວ. ໝວກກັບເສື້ອ. ອໍ. ໝວກຂ້ອຍຈັກຢູ່ໃສ ຈັກປະໃສ ຂ້ອຍກໍຫຼົງ. ໝວກອ້າຍ. ໝວກດຳໆ ອ້າຍດອກ ໝວກທຳມະດານະ ຈັກຢູ່ໃສ. ສົງໄສມາກິນ. ເຖົ້າບອກວ່າໝວກ. ໂອ້. ໂອ້ ບໍ່ຢາກໄປໃສເລີຍນອນ. ບໍ່ ພັກຜ່ອນນີ້ມັນເຢັນ ອາກາດເຢັນ. ໝົດຄຳຖາມແລ້ວກໍຍັງບໍ່ປິດຢູ່. ນ້ອງ ເຮົາຊິຖ່າຍ ບໍ່ໄດ້ຖ່າຍຈັກເທື່ອ. ນ້ອງລາວກໍບໍ່ໄດ້ມີວຽກຫຍັງເດ້ ເພາະວ່າບໍ່ມີລູກຄ້າເຂົ້າຮ້ານເດ້. ໂອ້ ລາວກໍຢາກນອນເວັນ. ຫາ ນອນເວັນຊະບໍ່? ເຄີຍນອນບໍ່? ຄົນຄືລາວບໍ່ເຄີຍນອນເວັນດອກ. ຄັນບໍ່ໄດ້ນອນເດິກລະບໍ່ນອນເວັນ. ໂອ້ ໄປດຳນາເດ້ເນາະ. ຊ່ວຍເມຍອ້າຍເດ້ບໍ່? ດຳບໍ່ເປັນ. ດຳນາບໍ່ເປັນບໍ່? ມຸດເອົາ ມຸດເອົາ. ບໍ່ເຄີຍດຳ ບໍ່ມີນາເດ້ ບໍ່ມີໄຮ່ບໍ່ມີນາ ບໍ່ເຄີຍດຳ. ນຳໄຮ່ເຮົາກໍຍັງນຳບໍ່ເປັນ ເຮົາບໍ່ມີໄຮ່. ໂອເຄ ທ່ານຜູ້ຊົມ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນນະ ເລັກໆນ້ອຍໆເດີ. ພົບກັນໃໝ່ໃນໂອກາດໜ້າ ສຳລັບກັນ ສະບາຍດີ. ບາຍບາຍເພິ່ນນະລະ. ໂອ້ ຜູ້ຈົບຜູ້ງາມແທ້ເນາະ.